ເຮີບ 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 ລະວັງລົ້ມໃສ່ກັນເດີ. ໂອເຄ ໂອເຄ ໄດ້ ໄດ້ ຂອບໃຈ ຂອບໃຈ. 30,000 ບາດເນາະ ທັງໝົດນະ 30,000 ບາດ. ໂດຍ ພີ່ນ້ອງເອີຍ ເຮົາກໍໃຫ້ເພິ່ນເບີກໄປແລ້ວນະ ຈັກພັນວະ 16 ເທື່ອລະ 4,000 4,000 ເນາະ. ເທື່ອລະ 4,000 ເດ້ເນາະ. ແມ່ນ 16,000 ບໍ່? 16,000 16,000 ໂດຍ 16,000 ໂດຍ ເພາະວ່າ 30,000 ເດ້ເນາະ. ແມ່ນ ທັງໝົດນະ 30,000 ພີ່ນ້ອງເອີຍ ເພິ່ນກໍເບີກໄປໃຊ້ນຳແດ່ ກໍຍັງທີ່ຍັງເດືອນນີ້ກໍແມ່ນມອບໃຫ້ເພິ່ນເບິດໃນມື້ນີ້ເນາະ ຖືວ່າບໍ່ມີແນວຂອງຄ້າຫຍັງກັນແລ້ວບາດນີ້ເນາະ. ແມ່ນ ສຳເລັດ ງານສຳເລັດເຮົາກໍຈ່າຍເງິນ ພີ່ນ້ອງເອີຍເນາະ ເບິດວ່າຊັ້ນຊະ. ຖ້າງານຍັງບໍ່ສຳເລັດເຮົາກໍບໍ່ຈ່າຍເງິນເບິດເນາະ. ແມ່ນ ພີ່ນ້ອງເອີຍ ພໍ່ກະບິວ ມາ ມາ ນີ້ ໄວ້ກ່ອນເນາະ ກໍເປັນເງິນຂອງທາງແມ່ເພັດເດີ. ໂດຍ ໄດ້ເດີ. ໂດຍ ທີ່ວ່າໄດ້ເຮັດໄດ້ສ້າງເນາະ. ໂດຍ ຖືວ່າທາງແມ່ເພິ່ນກໍເປັນຜູ້ນຳພາວ່າຊັ້ນຊະເນາະ. ທາງແມ່ເພັດນີ້ຄືເປັນຜູ້ໃຫຍ່ທ່ານໜຶ່ງທີ່ວ່ານຳພາໃຫ້ຫຼາຍຜູ້ຫຼາຍຄົນທີ່ວ່າມາຊົດຊ່ອຍກັນເນາະ ຜູ້ເລັກໆ ຜູ້ນ້ອຍໆ ໄປຊີ້ນະ. ໂດຍ ເນາະ ກະມີເຮືອນຊານນີ້ທັງໝົດທັງມວນນີ້ ມີແມ່ເພັດທີ່ເປັນຫຼັກເນາະ. ໂດຍ ຕໍ່ມາກະທາງເອື້ອຍຈູລີ້ ແລ້ວກະທາງອ້າຍເພັດ ເອື້ອຍບິ້ງເນາະ. ໂດຍ ແລ້ວກະທາງອ້າຍໜວດເນາະ ຢູ່ທາງ ໂດຍ ສະຫະລັດ ພີ່ນ້ອງ ທີ່ວ່າສົມທົບເງິນມານຳບ່າວຕ້າຫັ້ນເນາະ. ໂດຍ ຕອນນັ້ນກະ 2 ລ້ານເນາະ 2 ລ້ານ 1 ແສນເນາະ. ໂດຍ ເພິ່ນສົມທົບມາ ພີ່ນ້ອງເອີຍ ແລ້ວກະກັບແມ່ນາດຢາທອງໃບ ນາມທອງໃບນີ້ແຫຼະເນາະ. ໂດຍ ແມ່ນາດຢາທອງໃບ ເພິ່ນຝາກເງິນມາຕອນນັ້ນເດ້ 3,000 ບາດ. ໂດຍ ກໍຖືວ່າມີຈັກທ່ານນະ ຫຼາຍທ່ານ ໃຊ່ ເດ້ເນາະ. ມັນແມ່ນ ແຕ່ວ່າ ຄືແມ່ເພັດຢູ່ຕ່າງປະເທດ ເອື້ອຍຈູລີ້ ແລ້ວກະອ້າຍເພັດຢູ່ຕ່າງປະເທດ ແລ້ວກະມີເອື້ອຍບິ້ງ ໃຫ້ອາຍຸໝັ້ນຂວັນຍືນ ກັບອ້າຍໜວດຢູ່ສະຫະລັດອາເມລິກາ ໃຫ້ຢູ່ດີມີແຮງກັບບ່າວຕ້າ ແລ້ວກະແມ່ນາດຢາ ຜູ້ຫຼັກຜູ້ໃຫຍ່ ແມ່ນາດຢາ ນາທອງໃບ ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆ ຊ່ອຍເຂົ້າມາ ແລ້ວກະຂອບຄຸນເອື້ອຍ ຂອບຄຸນຜູ້ຫຼັກຜູ້ໃຫຍ່ ທຸກທ່ານເນາະ ທຸກທ່ານ ມາທີ່ວ່າຊິມອບເງິນໃຫ້ທາງເພິ່ນເນາະ. ເອົາ ພີ່ນ້ອງເອີຍ ເສັດເປັນທີ່ຮຽບຮ້ອຍເນາະ. ຖືວ່າປິດເນາະ ສຳເລັດພາລະກິດມື້ນີ້ ພີ່ນ້ອງເອີຍ. ຂະໜາດຂ້າຮູ້ກັນວ່າຊິລືມມາແກ້ ສຳເລັດເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ໃສ່ຂອບຂ້າງ ອັນຫ້າງອັນນີ້ຍໍໄປໄວ້ໝ່ອງໃໝ່ເດີ ຫ້າງໂຕນີ້ເດີ ຫຼືວ່າເອົາໄວ້ຂຶ້ນຫຼັງຄາອີກບໍ່? ຄືຊິບໍ່ໄດ້ຂຶ້ນແລ້ວຫວາເນາະ ມັນກໍຊິເຊົາຮົ່ວແລ້ວເນາະ ວ່າຊິຮົ່ວອີກເນາະ. ຫ່ວຍ ອັນຊິມາລອງກໍລອງເດີ ພວມຊ່າງບໍ່ທັນໄດ້ເມືອນີ້ເນາະ ພວມຊ່າງບໍ່ທັນໄດ້ເມືອນີ້ ມາລອງກໍລອງເດີຝົນນີ້. ຕ້ອງອອກບໍ່? ພີ່ນ້ອງເອີຍ ຂອບຂ້າງໃສ່ເປັນທີ່ຮຽບຮ້ອຍແລ້ວເນາະ ແລ້ວກໍຍິງນັອດຕາມຂອບມັນຮຽບຮ້ອຍແລ້ວເນາະ ພີ່ນ້ອງເອີຍ. ຝາກໍໃສ່ຮຽບຮ້ອຍ ແລ້ວກໍມື້ນີ້ເນາະ ທາງເຮົາກໍຈະໄດ້ຊຳລະ ຫຼືວ່າຈ່າຍເງິນຄ່າຊ່າງ ຈ່າຍເງິນຄ່າຊ່າງເພິ່ນ ພີ່ນ້ອງເອີຍ ມື້ນີ້ເນາະ ເພາະວ່າສຳເລັດແລ້ວ ຍັງເຫຼືອແຕ່ເກັບສີຂອບຂ້າງ ໃຫ້ທາງບ່າວສວນເພິ່ນມາທາໃສ່ກໍໄດ້ດອກນີ້ເນາະ ສີຂອບຂ້າງ. ມີຫຍັງນ້ອງກາງດອກ ເຄີຍຖ່າຍຮູບດົງ ຖ່າຍຮູບດົງນ້ອງ ຄືຕິດຕາມນີ້ເດ້ ຫົວຍັງເຊັກບໍ່ ເອີ ຊິວ່າບໍ່? ບອກບໍ່ໄດ້ກໍ ໄດ້ຫາມຂຶ້ນເອົາອີກບໍ່? ເອົາ ໄດ້ຈັ່ງຫາມມາໃໝ່ ໃຫ້ມັນ ຄຳວ່າມັນຮົ່ວດີກະ ວ່າຍັງຊິຢາກໃຫ້ມັນຮົ່ວອີກຢູ່ບໍ່ດີ? ເຮີບ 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 ລະວັງລົ້ມໃສ່ກັນເດີ. ໂອເຄ ໂອເຄ ໄດ້ ໄດ້ ຂອບໃຈ ຂອບໃຈ. ອ້າຍ ອັນວ່າເຫຼັກອັນນີ້ນະ ໄດ້ເອົາເຂົ້າໄວ້ໝ່ອງໃດໝ່ອງໜຶ່ງເດີ ບໍ່ໃຫ້ມັນຖືກຝົນ ເພາະວ່າຕໍ່ໄປບາງເທື່ອເຮົາມີລາຍການ ຫຼືວ່າໄດ້ເຮັດຫັ້ນ ມັນກໍໄດ້ໃຊ້ອີກໄດ໋ເຫຼັກນີ້. ໂດຍ ດ້າງແລ້ວກໍບໍ່ໃຫ້ມັນເຂົ້າຂີ້ໝ້ຽງ ຖ້າມັນຖືກນ້ຳນີ້ມັນຈະເຂົ້າຂີ້ໝ້ຽງເລີຍເຫຼັກໂຕນີ້. ໂດຍ ໂດຍ ເຫຼັກທີ່ເຮົາເຫຼືອເທຄານ ພີ່ນ້ອງເອີຍເນາະ. ເກັບໄວ້ບໍ່ແລະ ແຕ່ວ່າເອົາໄວ້ພຸ້ນແຫຼະບໍ່ແລະ ໝ່ອງໃດມັນຝົນບໍ່ຕົກພຸ້ນແຫຼະ ແລ້ວຈັ່ງເກັບເນາະ. ຕໍ່ມາ ງາມເນາະ. ເອີ ທາງຊ່າງຖືວ່າແກ້ໄຂໃຫ້ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເລື່ອງອັນ ໃຊ້ຢາໄປໃຊ້ໄດ້ ຊິລ້າງກ່ອນ. ເອີ ລ້າງກ່ອນ. ບ່າວແສນບອກໄວ້ ບອກເຜື່ອໄວ້ວ່າເພິ່ນແລ້ວພຸ້ນວ່າ. ລາວຢາກມັກທັນໃຈແລ້ວເນາະ. ລ້າງແລ້ວກະເອົາໄວ້ໃນເຮືອນກະເອົາໄວ້ໃນເຮືອນກ່ອນກະໄດ້ ຄັນບໍ່ມີໝ່ອງນັ້ນເນາະ. ໄດ້ ວ່າເຮົາຊິຢູ່ນອນ ເຮົາຊິເກັບມ້ຽນ. ແລ້ວເບິດເດ້ບາດນີ້ເນາະ. ໂດຍ ມີແຕ່ທາງໜ້າກະໃຫ້ເພິ່ນຕໍ່ເຕີມເອົາບາດນີ້ເນາະ. ໂດຍ ມີເງິນມີຄຳໃນອະນາຄົດ ຫາເງິນຫາຄຳໄດ້ກະກໍຕໍ່ເຕີມອອກໄປພີ່ນ້ອງ. FC ກະເພິ່ນຄອມເມັນມາຢູ່ວ່າຢາກໃຫ້ກໍ່ອອກຢູ່ວ່າຊັ້ນເນາະ ແຕ່ວ່າເຮົາຍັງບໍ່ທັນໄດ້ມີງົບພີ່ນ້ອງເອີຍ ເຮົາຍັງບໍ່ທັນໄດ້ມີງົບກໍ່ອອກມາເນາະ. ມີແຕ່ວ່າຖ້າມີງົບກະຈັ່ງເຮັດ ຖ້າວ່າບໍ່ມີກະ ຖ້າທາງບ່າວສວນເພິ່ນຫາເງິນຫາຄຳໄດ້ກະຈັ່ງເຮັດເນາະ. ຕາມນັ້ນແຫຼະພີ່ນ້ອງເອີຍ ເພາະວ່າເພິ່ນສຳເລັດເບິດແລ້ວເດ້ ຍັງແຕ່ທາສີຕົວນີ້ບາດນີ້ ເກັບສີຂອບຂ້າງນີ້. ແຕ່ວ່າສີທີ່ວ່າແສນເອົາມານັ້ນ ດຽວຈັ່ງລອງທາເບິ່ງໄດ້ເດີ. ໂດຍ ເປັນສີທີ່ແບບວ່າ ສີທາ ສີຊື້ມາທາອັນເຮືອນຄົວ ເຮືອນຄົວເຮືອນບ່າວແສນແຫຼະ. ບາດນີ້ມັນຍັງເຫຼືອຢູ່ຫັ້ນນະ ມັນຍັງທາບໍ່ເບິດແຫຼະ ກໍເລີຍສີມັນໃກ້ຄຽງກັນ. ໂດຍ ຫຼືວ່າຊິໃສ່ສີຂາວກໍໄດ້ ຫຼືວ່າສີ ມັນຈະອອກສີຂາວຢູ່ແລ້ວຫັ້ນນະ. ໂດຍ ມັນຈະອອກສີຂາວຢູ່ ກໍເລີຍແບບ ເດີ ກໍເລີຍເອົາສີນີ້ໃສ່ກໍໄດ້. ດຽວຈັ່ງທາໃຫ້ທາງອ້າຍເພິ່ນທາເບິ່ງ. ໂດຍ ທາໃຫ້ມັນເຂົ້າ ຄ່ອຍທາເດີ ຢ່າໃຫ້ມັນເປື້ອນໄດ້ເດີ. ໂດຍ ຈັກໜ້ອຍຈັກຊິທາ. ບໍ່ໄດ້ຈັ່ງທາ ເອົາກິນເຈັບນະ. ພີ່ນ້ອງເອີຍ ໝົດພຸ້ນນະ. ຢ່າເອີ້ນຫາຫຼາຍເມຍນັ້ນ ຢ່າເອີ້ນດອກເນາະ. ອີກວ່າກໍໄດ້ ອັນນີ້ຊິມາຈ່າຍຄ່າຊ່າງທີ່ຍັງອັນ ທີ່ວ່າຄ້າງໄວ້ຢູ່ຫັ້ນແຫຼະພີ່ນ້ອງເອີຍເນາະ ທີ່ວ່າເຮົາຍັງບໍ່ໄດ້ຈ່າຍເບິດພີ່ນ້ອງເອີຍ. ທາງບ່າວສວນກະຄືເວົ້າແຫຼະພີ່ນ້ອງ ລາວກະຊ່ອຍວຽກຊ່ອຍງານເຕັມທີ່ເນາະ. ໂດຍ ແຕ່ວ່າເຮົາກະໄດ້ຄຸຍກັນແລ້ວ ແຕ່ວ່າມັນກະບໍ່ໄດ້ ອັນນີ້ແລ້ວແຕ່ທາງເພິ່ນຄິດເຫັນໂຕນີ້ເນາະ. ແຕ່ວ່າເພິ່ນ ຄ່າຊ່າງກະຢູ່ໃນນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າທາງອ້າຍເພິ່ນກະຊ່ອຍທາງຊ່າງເຕັມທີ່ ທາງອ້າຍເພິ່ນກະນີ້ແຫຼະ ໄລ່ເຮືອນໄລ່ຊານນີ້ແຫຼະເນາະ ອ້າຍເນາະ. ໂດຍ ໄລ່ເຮືອນໄລ່ຊານເປັນຫຼັງ ເພາະວ່າເຮົາກໍບອກເພິ່ນຊ່ອຍເຕັມທີ່ວ່າຊັ້ນນະ. ໂດຍ ເນາະ. ໄລ່ເຮືອນໄລ່ຊານກະ ທາງນີ້ເຮົາກໍຊິຈ່າຍເງິນຄ່າຊ່າງໃຫ້ເບິດບາດນີ້ ເພາະວ່າ ໂດຍ ກໍຄືຊິ ຖ້າມີລາຍການຫຍັງຕໍ່ໄປກໍຈັ່ງໄດ້ເວົ້າກັນໃໝ່ບາດນີ້ເນາະ. ຖ້າບໍ່ມີກໍຖືວ່າແລ້ວໄປເລີຍບາດນີ້ ມີແຕ່ຢູ່ ໂດຍ ແຕ່ເຊົາຫັ້ນແຫຼະບາດນີ້. ໂດຍ ເນາະ ເລື່ອງເຮືອນເລື່ອງຊານກໍຖືວ່າແລ້ວແຕ່ສ່ຳນີ້ພີ່ນ້ອງເອີຍ ເຮັດແລ້ວ ເພາະວ່າເຮົາກໍງົບປະມານເຮົາກໍໄດ້ແຕ່ສ່ຳນີ້ ຖືວ່າເຮັດມຸງແລ້ວ ຍັງແອ້ມພຸງແອ້ມຜາແລ້ວ ຖືວ່າໂອເຄແລ້ວບາດນີ້ພີ່ນ້ອງເອີຍເນາະ. ທຸກສິ່ງທຸກຢ່າງກໍບາດນີ້ກໍຖືວ່າຢາກໄດ້ຄັກຢາກໄດ້ງາມກວ່ານີ້ກໍແມ່ກິມ ພໍ່ກິມ ຫາເງິນເຮັດບາດນີ້ເດີ. ໂດຍ ເນາະ. ເພິ່ນກໍເບີກໄປສີ່ເທື່ອບໍ່? ແມ່ນ ສີ່ເທື່ອ. ກໍຈະ 12 ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ເນາະ. ຍັງຢູ່ 14,000 ພີ່ນ້ອງເນາະ ຫຼືວ່າ 14,000 ບາດ 14,000 ເນາະ. ເຮົາກໍຈະຈ່າຍເບິດໃນມື້ນີ້ເລີຍ ຖ້າວ່າມີຫຍັງປ່ຽນແປງຫຍັງອີກ ເຮົາກໍຈັ່ງຊິແຈ້ງເພີ່ມເຕີມເນາະ. ແຕ່ວ່າເລື່ອງຫຼັງຄາຮົ່ວນີ້ ເພິ່ນກໍໄດ້ແກ້ໄຂໃຫ້ແລ້ວເນາະ. ຖ້າວ່າໃນກໍລະນີວ່າຍັງຮົ່ວຢູ່ ເຮົາກໍໃຫ້ເພິ່ນມາເບິ່ງໃຫ້ຄືເກົ່າເນາະ. ແຕ່ວ່າກໍໃຫ້ເພິ່ນມາເບິ່ງໃຫ້ແຫຼະ ເພາະວ່າເພິ່ນກໍຕ້ອງໃຫ້ເພິ່ນຮັບຜິດຊອບວ່າຊັ້ນຊະ. ຖ້າວ່າມັນແຫຼະມັນຮົ່ວກໍຄືໃຫ້ເພິ່ນໄປແກ້ໄຂໃຫ້ໃໝ່ນະ ບໍ່ວ່າ ແມ່ນ ເນາະ ວ່າຊິປ່ຽນອັນສັງກະສີໃໝ່ເນາະ ໃຫ້ເພິ່ນໄປແກ້ໄຂ ໄປອຸດ ໄປອຸດເນາະ ໄປຫາວິທີແລ້ວ. ກໍຄືຊິບໍ່ຮົ່ວແລ້ວບັດນີ້ເນາະ ເນາະ. ໂດຍ ອັດອຸດແລ້ວ ອັດແລ້ວ. ມາໃຊ້ ຜູ້ໃດຊິເປັນຜູ້ຮັບເງິນ ພີ່ນ້ອງເອີຍ. ຕາກຝົນຈົນໜາວໝໍນະ. ວ່າໜາວເດ້ເນາະ ເສື້ອຫາກະແຫ້ງ. ມີແຕ່ຊິຈ່າຍໃຫ້ທາງພໍ່ແລ້ວກະໄປແບ່ງກັນເອົາເລີຍບັດນີ້ເດີ. ໂດຍ ເຫຼືອຜູ້ເທົ່າໃດກະ ຄັນວ່າເຫຼືອໜ້ອຍເຫຼືອຫຼາຍກະ ທາງບໍ່ແສນນຳເພິ່ນນຳໃນກະໄດ້ ປາຍມັນນະ. ແຕ່ວ່າມັນບໍ່ລົງໂຕບໍ່? ມັນບໍ່ລົງໂຕກະ ອັນປາຍໆມັນກະມາທາງນີ້ກະໄດ້ ວ່າໃຫຍ່ມາສວນກະໄດ້ ແຕ່ຖ້າມັນບໍ່ຄູ່ກັນນະລະ. ໂດຍ ເຮີ້ຍ ຄູ່ກັນບໍ່ວະ? ຄູ່ຄົນວະ? ສີ່ບໍ່? ສີ່ຄົນ ສີ່ຄົນເນາະ. ຄົນລະສອງ ຄົນລະ ສົມມຸດ ສອງ ສອງ ສາມ ສີ່ ນີ້ເນາະ ນີ້ ແລ້ວກະຍັງອີກເທົ່າໃດ? ປະມານໄດ້ຢູ່ຄົນລະ 3,000 3,000 ປາຍ 3,000 4,000 ເສດສອງເດ້ນີ້. ເສດສອງໃຫ້ບໍ່ແຊນກໍໄດ້. 3 4 12 ເນາະ. ເອົາເດີອ້າຍເດີ. ໂດຍ. ປະມານທັງໝົດທັງມວນກະຄ່າສ້າງກະຄືເຮົາຄຸຍກັນໄວ້ຫັ້ນແຫຼະເນາະ. ໂດຍ. ເທົ່າແລ້ວສຳເລັດ ໂດຍ ເນາະ ກະຄືຢູ່ໃນ 30,000 ບາດເນາະ ທັງໝົດນະ 30,000 ບາດ. ໂດຍ. ພີ່ນ້ອງເອີຍ ເຮົາກະໃຫ້ເພິ່ນເບີກໄປແລ້ວນະ ຈັກພັນວະ 16 ເທື່ອລະ 4,000 4,000 ເນາະ. ເທື່ອລະ 4,000 ເດ້ເນາະ. ແມ່ນ 16,000 ບໍ່? 16,000 16,000. ໂດຍ 16,000. ໂດຍ ເພາະວ່າ 30,000 ເດ້ເນາະ. ແມ່ນ ທັງໝົດນະ 30,000 ພີ່ນ້ອງເອີຍ ເພິ່ນກະເບີກໄປໃຊ້ນຳແດ່ ກະຍັງທີ່ຍັງເຫຼືອນີ້ກະແມ່ນມອບໃຫ້ເພິ່ນເບິດໃນມື້ນີ້ເນາະ ຖືວ່າບໍ່ມີແນວຂອງຄ່າຫຍັງກັນແລ້ວບາດນີ້ເນາະ. ແມ່ນ. ສຳເລັດ ງານສຳເລັດເຮົາກະຈ່າຍເງິນ ພີ່ນ້ອງເອີຍເນາະ ເບິດວ່າຊັ້ນຊະ. ຖ້າງານຍັງບໍ່ສຳເລັດເຮົາກະບໍ່ຈ່າຍເງິນເບິດເນາະ. ແມ່ນ. ພີ່ນ້ອງເອີຍ ພໍ່ກະບິວມາ ມາ ນີ້ ໄວ້ກ່ອນເນາະ ກະເປັນເງິນຂອງທາງແມ່ເພັດເດີ. ໂດຍ. ໄດ້ເດີ. ໂດຍ. ທີ່ວ່າໄດ້ເຮັດໄດ້ສ້າງເນາະ. ໂດຍ. ຖືວ່າທາງແມ່ເພິ່ນກະເປັນຜູ້ນຳພາວ່າຊັ້ນຊະເນາະ. ທາງແມ່ເພັດນີ້ຄືເປັນຜູ້ໃຫຍ່ທ່ານໜຶ່ງທີ່ວ່ານຳພາໃຫ້ຫຼາຍຜູ້ຫຼາຍຄົນທີ່ວ່າມາຊົດຊ່ອຍກັນເນາະ ຜູ້ເລັກໆ ຜູ້ນ້ອຍໆໄປຊີ້ນະ. ໂດຍ. ເນາະ ກະມີເຮືອນຊານນີ້ທັງໝົດທັງມວນນີ້ ມີແມ່ເພັດທີ່ເປັນຫຼັກເນາະ. ໂດຍ. ຕໍ່ມາກະທາງເອື້ອຍຈູລີ້ ແລ້ວກະທາງອ້າຍເພັດ ເອື້ອຍບິ້ງເນາະ. ໂດຍ. ແລ້ວກະທາງອ້າຍໜວດເນາະ ຢູ່ທາງ ໂດຍ ສະຫະລັດ ພີ່ນ້ອງ ທີ່ວ່າສົມທົບເງິນມານຳບ່າວຕ້າຫັ້ນເນາະ. ໂດຍ. ຕອນນັ້ນກະ 2 ລ້ານເນາະ 2 ລ້ານ 1 ແສນເນາະ. ໂດຍ. ເພິ່ນສົມທົບມາ ພີ່ນ້ອງເອີຍ ແລ້ວກະກັບແມ່ນາດຢາທອງໃບ ນາງທອງໃບນີ້ແຫຼະເນາະ. ໂດຍ. ແມ່ນາດຢາທອງໃບ ເພິ່ນຝາກເງິນມາຕອນນັ້ນເດ້ 3,000 ບາດ. ໂດຍ. ກະຖືວ່າມີຈັກທ່ານນະ ຫຼາຍທ່ານເຕີບຢູ່ໄດ໋ເນາະ. ແມ່ນ. ແຕ່ວ່າອັນນີ້ເຮົາເວົ້າທີ່ຊື່ທີ່ເຮົາຈື່ ພີ່ນ້ອງ ແຕ່ວ່າກະເບິດເທົ່ານີ້ເນາະ. ໂດຍ. ເທົ່າທີ່ເພິ່ນສົມທົບມານະ ກະມີແຕ່ແມ່ເພັດ ເອື້ອຍຈູລີ້ ແລ້ວກະອ້າຍໜວດ ແລ້ວກະເອື້ອຍບິ້ງ ອ້າຍເພັດ ແລ້ວກະແມ່ນາດຢາ ນາທອງໃບເນາະ. ໂດຍ. ພີ່ນ້ອງເອີຍ ເອົາ ຂອບພະຄຸນຫຼາຍໆ ບ່າວແສນ ເປັນຫຼັກເປັນແຫຼ່ງໃຫ້ບ່າວສວນ ໂດຍ ກັບບ່າວສາລີ ເຮັດເຮືອນຊານໃຫ້. ໂດຍ. ຈົນໄດ້ຢູ່ໄດ້ເຊົາ. ບໍ່ໄດ້ ຂອບຄຸນ ຂອບຄຸນທາງ ມີຫັນກ້ອງ ຂອບຄຸນ ຂອບຄຸນບ່າວແສນອີກເທື່ອໜຶ່ງ. ທາງຜູ້ໃຫຍ່ເພິ່ນພ້ອມແດ່ເນາະ. ເພິ່ນ ຫຼັກໆ ກໍຄືຜູ້ໃຫຍ່ ມາພີ້ເອື້ອຍ ມາຢູ່ພີ້. ຄືຫຼັກໆ ມາ ຄືຜູ້ໃຫຍ່ ມາແມ່ມາກິນ ຫຼັກໆ ຄືຜູ້ໃຫຍ່ ພໍຫຍັບເຂົ້າມານີ້ກໍໄດ້ນີ້ ມັນ ຄືແມ່ເພັດຢູ່ຕ່າງປະເທດ ເອື້ອຍຈູລີ້ ແລ້ວກະອ້າຍເພັດຢູ່ຕ່າງປະເທດ ແລ້ວກະມີເອື້ອຍບິ້ງ ໃຫ້ອາຍຸໝັ້ນຂວັນຍືນ ກັບອ້າຍໜວດຢູ່ສະຫະລັດອາເມລິກາ ໃຫ້ຢູ່ດີມີແຮງກັບບ່າວຕາ ແລ້ວກະແມ່ນາດຢາ ຜູ້ຫຼັກຜູ້ໃຫຍ່ ແມ່ນາດຢາ ນາທອງໃບ ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆ ຊ່ອຍເຂົ້າມາ ແລ້ວກະຂອບຄຸນເອື້ອຍ ຂອບຄຸນຜູ້ຫຼັກຜູ້ໃຫຍ່ ທຸກທ່ານເນາະ ທຸກທ່ານ ເບິດສູ່ຄູ່ສູ່ຄົນທີ່ຊ່ອຍບ່າວສວນ ຫຼັກໆ ກໍຂອບຄຸນ ຂອບພະຄຸນຫຼາຍໆ ບ່າວແສນ ບ່າວສາລີ. ໂດຍ. ສາທຸ ອາຍຸໝັ້ນຂວັນຍືນກັບແມ່ເພັດ ໂດຍ ທັງຄອບທັງຄົວ ຢູ່ທັງຂ້າງທັງໃຕ້ ຄືພໍ່ຂອງບ່າວສວນ. ໂດຍ. ທຸກຍາກມາຫຼາຍ ເພິ່ນແກ້ໄຂຊ່ອຍໃຫ້ ມື້ໜ້າມື້ໃນກໍໃຫ້ມີອາຍຸໝັ້ນຂວັນຍືນ ຜູ້ຫຼັກຜູ້ໃຫຍ່. ໂດຍ. ສາທຸ ບ່າວແສນ ຮອດລູກຮອດເມຍ ບ່າວແສນ ສາທຸ ບ່າວສາລີ ຮອດລູກຮອດເມຍ ສາທຸ ບັກຫຼ້າບັກຫຳກໍຢູ່ດີມີແຮງ. ໂດຍ. ອັນນີ້ກໍເປັນທາງພໍ່ບ່າວສວນ ພີ່ນ້ອງເອີຍເນາະ ເພິ່ນກໍມາເຮັດມາສ້າງໃຫ້ ດີໃຈນຳລູກຊາຍບໍ່? ໂດຍ. ເອົາ ແມ່ເອີຍ ແມ່ເພັດເອີຍ ນີ້ຄືຂອບພະຄຸນຫຼາຍໆ ແມ່ ຄືມື້ວັນອອກພັນສາ ບ່າວສວນຊິເຮັດໃຫ້ເຈົ້າ ສູດຂວັນໃຫ້ເຈົ້າ ມີຜູ້ຫຼັກຜູ້ໃຫຍ່ ມີຄູສູດ ມີຍາທ່ານມາຢຽບເຮືອນບ່າວສວນ ແລ້ວກະບ່າວແສນ ບ່າວສາລີ ໃຫ້ເພິ່ນມາ ໂດຍ ນັດມື້ວັນ ມື້ວັນດີວັນງາມ ແລ້ວກະມີບ່າວແສນ ມີບ່າວສາລີ ບ່າວຕາ ເອື້ອຍບຸນ ກະເບິດສູ່ຜູ້ສູ່ຄົນ ບ່າວລາວພາເພີນ ໂດຍ ເອື້ອຍໄລ ບ່າວຈອຍ ເບິດສູ່ຜູ້ສູ່ຄົນ ໃຫ້ມາຮ່ວມຜູກຄໍຖໍແຂນ ໂດຍ ແລ້ວກະທຸກທ່ານນັ້ນແຫຼະເນາະ ທີ່ວ່າ ທຸກທ່ານທຸກຄົນເນາະ ທຸກຜູ້ທຸກຄົນເນາະ ໂດຍ ເຮົາກະບໍ່ໄດ້ລືມບຸນລືມຄຸນແຕ່ລະຄົນທີ່ວ່າມາຊົດຊ່ອຍເຮົາ ໂດຍ ເນາະ ເບິດສູ່ຜູ້ສູ່ຄົນ ໂດຍ ກະມີຊື່ເດີ ຜູ້ຫຼັກຜູ້ໃຫຍ່ຢູ່ຕ່າງ ເອົາ ພີ່ນ້ອງເອີຍ ມາ ດຽວບ່າວແສນຊິມອບເງິນໃຫ້ຊ່າງເພິ່ນເນາະ ເອົາ ພີ່ນ້ອງເອີຍ ເສັດເປັນທີ່ຮຽບຮ້ອຍເນາະ ຖືວ່າປິດເນາະ ສຳເລັດພາລະກິດມື້ນີ້ ພີ່ນ້ອງເອີຍ ຂະໜາດຂ້າວກັນວ່າຊິລືມມາແກ້ກັນເລີຍເນາະ ເພາະວ່າເຮົາກໍຕົກລົງກັນໃນຊ່ຳນີ້ ພີ່ນ້ອງເອີຍເນາະ ເຮົາຊິໃຫ້ເພິ່ນເຮັດ ນອກເໜືອປັດໄຈນີ້ກະບໍ່ໄດ້ ມັນກະ ຂອບຄຸນບ່າວແສນເດ້ ໂດຍ ເຈົ້າ ຄືວ່າບ່າວແສນກໍເຮັດໃຫ້ ໂດຍ ໂດຍ ລູກຊາຍ ບໍ່ເປັນຫຍັງເນາະ ໃຫ້ຢູ່ດີມີແຮງ ບ່າວສາລີ ໂດຍ ໂດຍພໍ່ ມີແຕ່ຄຳອວຍພອນ ໂດຍ ສົດໃສ ກໍບໍ່ຢາກພຽງພໍປານໃດ ຂອບຄຸນຫຼາຍໆ ໂດຍ ມັນກໍສຸດຍອດຢູ່ດີມີແຮງນະອ້າຍເອີຍ ແຕ່ພຸ້ນແຫຼະບາດນີ້ເນາະ ທາງເຮົາກໍສຳເລັດພາລະກິດແລ້ວ ມີເລື່ອງເຮືອນເລື່ອງຊານ ກໍຄັນມີຫຍັງເພີ່ມເຕີມຫຍັງກໍເຮົາຈັ່ງຊິມາບອກມາແຈ້ງໃໝ່ ຄືສ່ຳນີ້ກໍຄືແລ້ວເນາະ ສ່ຳນີ້ກໍຖືວ່າເປັນບຸນຂອງອ້າຍເພິ່ນແລ້ວເນາະ ໂດຍ ແລ້ວກໍ ຂະໜາດຄືທາງພໍ່ເພິ່ນກໍຄືວ່າແຫຼະ ຄືພໍ່ຄືແມ່ເຮົາກໍ ເພິ່ນກໍບໍ່ມີເນາະອ້າຍເນາະ ເພິ່ນກໍຊ່ອຍ ຊ່ອຍໄລ່ເນາະ ລູກເຕົ້າກັນເນາະ ລູກຫຼາຍຄົນ ພໍ່ແມ່ ລູກຫຼາຍຄົນບໍ່ພໍ່? ໂດຍ ຈັກຄົນລູກ? ລູກຜູ້ຊາຍຫ້າຄົນ ຜູ້ຍິງສອງ ອ້າຍສວນນີ້ລູກກົກບໍ່ ຫຼືວ່າຈັ່ງໃດ? ບໍ່ ລູກກົກ ລູກກາງ ຜູ້ທີສາມ ຜູ້ຢູ່ເຮືອນສຸດ ບໍ່ ແຕ່ວ່າເລື່ອງເຮືອນນີ້ ແບບນີ້ທາງຜູ້ໃຫຍ່ເພິ່ນບອກໃຫ້ບ່າວແສນຫັ້ນນະ ບັດນີ້ແລ້ວແຫຼະ ແລ້ວເຮືອນ ດິນນີ້ເປັນດິນຂອງອ້າຍເອງເນາະ ໂດຍ ເປັນດິນຂອງພໍ່ ແບ່ງໃຫ້ລູກບໍ່? ແບ່ງໃຫ້ລູກເນາະ ໂດຍ ມີໃບຕາດິນຄັກແນ່ ໂດຍ ພີ່ນ້ອງເອີຍ ແຕ່ວ່າເລື່ອງເຮືອນນີ້ ແຕ່ວ່າສ່ວນເລື່ອງດິນນີ້ເປັນຂອງບ່າວສວນເນາະ ໂດຍ ແຕ່ວ່າເລື່ອງເຮືອນນີ້ ທາງຜູ້ໃຫຍ່ເພິ່ນບອກບ່າວແສນມາແບບນີ້ວ່າ ຢາກໃຫ້ເຮັດບົດບັນທຶກວ່າ ເຮືອນຊານນີ້ບໍ່ມີສິດຂາຍ ໂດຍ ໃຫ້ຢູ່ຕະຫຼອດໄປຊີ້ນະ ໂດຍ ບໍ່ມີສິດຂາຍ ໂດຍ ໃຫ້ຢູ່ຊີ້ນະ ເພິ່ນໃຫ້ຢູ່ຊີ້ ໂດຍ ແຕ່ເພິ່ນຢາກໃຫ້ນາງນາຍບ້ານນາງຫຍັງນະ ມາເຮັດບົດບັນທຶກໃຫ້ວ່າບໍ່ມີສິດຂາຍ ຢາກໃຫ້ຢູ່ ໃຫ້ຢູ່ຕະຫຼອດຊີວິດວ່າຊັ້ນຊະ ແມ່ນ ແຄ່ວ່າບໍ່ຢາກໃຫ້ຂາຍ ໂດຍ ຫັ້ນນະ ທາງອ້າຍວ່າຈັ່ງໃດ? ໂດຍ ໃຫ້ເຮັດບໍ່? ຂອບຄຸນຫຼາຍໆ ຂອບໃຈບ່າວສວນ ຂອບໃຈບ່າວສວນທີ່ບໍ່ໄດ້ຂາຍດອກ ພໍໄດ້ຢູ່ໄດ້ເຊົາ ຜູ້ຫຼັກຜູ້ໃຫຍ່ບ່າວແສນ ແຕ່ວ່າເຮົາກໍຢາກເຮັດໄວ້ຊີ້ນະ ງາມຄວາມດີ ຂອບຄຸນຫຼາຍໆບ່າວແສນ ໂດຍ ຂາຍນີ້ກໍບໍ່ມີບ່ອນຢູ່ແລ້ວເຮົາ ບໍ່ ອັນນີ້ກໍຄືເຮົາ ໂດຍ ຢາກເຮັດປ້ອງກັນໄວ້ແຄ່ ພາຍພາກໜ້າເນາະ ພາຍພາກໜ້າມັນຢູ່ ເຮົາເວົ້າກັນຕອນນີ້ວ່າບໍ່ວ່າຂາຍເນາະ ແຕ່ວ່າເຮົາຢາກເຮັດເປັນໃບຢັ້ງຢືນ ຫຼືວ່າເປັນບົດບັນທຶກໄວ້ ແຄ່ວ່າ ໂດຍ ບໍ່ໃຫ້ຂາຍຊີ້ນະ ແມ່ນ ເປັນຫຼັກຖານເນາະ ສັກຂີພະຍານນະ ແຕ່ຄັນວ່າຮອດມື້ເຮັດແລ້ວ ເຮົາຊິນັດກັນ ໂດຍ ທາງນາຍບ້ານນາຍຫຍັງໄປ ເພິ່ນມາຂຽນບົດໃຫ້ ແລ້ວກະມີປະທັບຕາຄັກແນ່ໃດ ໂດຍ ແລ້ວເຮົາຢາກຖາມທາງອ້າຍເພິ່ນວ່າຊິວ່າຈັ່ງໃດຫັ້ນນະ ໂດຍ ເນາະ ຊິເຫັນດີນຳບໍ່ເນາະ ເຫັນດີນຳບໍ່ ຫຼືວ່າຈັ່ງໃດ ຖ້າເຫັນດີເຮົາກະເຮັດຫັ້ນນະ ພີ່ນ້ອງ ເຮົາກະເຫັນດີຕາມຜູ້ຫຼັກຜູ້ໃຫຍ່ບ່າວແສນ ແລ້ວກະເຫັນດີ ມັນກະບໍ່ໄດ້ມີບັນຫາຫຍັງ ແຄ່ວ່າເຮົາເຮັດບົດບັນທຶກໄວ້ບໍ່ໃຫ້ຂາຍ ວ່າຊັ້ນຊະ ໂດຍ ແຄ່ນັ້ນແຫຼະ ໂດຍ ສິ່ງທີ່ເຮົາຕ້ອງການຄືບໍ່ໃຫ້ຂາຍ ໂດຍ ຊິຜິດຊິຮ້າຍຊິຖຽງກັບລູກກັບເມຍກັບເຕົ້າກັບຫຍັງກັບ ເຮືອນນີ້ກໍຍັງຄືເກົ່າ ແຕ່ວ່າເຮືອນຊານນີ້ໃຫ້ຢູ່ນີ້ໄດ້ຄືເກົ່າ ແມ່ນ ເປັນຂອງລູກຂອງເຕົ້າເນາະ ເຮືອນຊີ້ນະ ບໍ່ໃຫ້ຂາຍ ຄືຢາກໃຫ້ໄດ້ຢູ່ໄດ້ເຊົາຕະຫຼອດໄປຫັ້ນແຫຼະເນາະ ແມ່ນ ແລ້ວພົ້ນຄວາມທຸກຈາກແມ່ເພັດກັບບ່າວແສນ ບ່າວສາລີ ໂດຍ ຄອບຄົວມາໂຮມພ້ອມໜ້າພ້ອມຕາ ສະບາຍດີເດີທາງບ່າວນົງເດີ ໂດຍເນາະ ສະບາຍດີເດີເນາະ ບ່າວນົງ ກັບບ່າວລາວພາເພີນ ກັບເອື້ອຍໄລ ຄອບຄົວກັນ ເພິ່ນ ໃນບ້ານເພິ່ນຢູ່ໃສຈ້ະພໍ່? ຮັ່ງມີແລ້ວ ໃນບ້ານເດ້ ໃນບ້ານ ໄດ້ຢູ່ບ່ອນເຊົາ ໄດ້ຢູ່ ສາທຸ ບ່າວສາລີຢູ່ດີ ຢູ່ບ້ານໃຫຍ່ບໍ່? ແມ່ນບໍ່ ອັນທີ່ວ່າເພິ່ນມາເຈາະນ້ຳໃຫ້ແມ່ນບໍ່? ແມ່ນຄົນດຽວກັນບໍ່? ຜູ້ເພິ່ນມາເຈາະນ້ຳນະ ອັນດຽວກັນບໍ່? ໃນບ້ານດຽວກັນບໍ່? ໃນບ້ານຜູ້ນັ້ນບໍ່? ບໍ່ແມ່ນລະວະ ອັນນັ້ນບໍ່ແມ່ນ ຄົນລະໜ່ວຍແລ້ວເນາະ ຂອບພະຄຸນຫຼາຍໆແມ່ເພັດ ຄືວ່າອ້າຍບ່າວ ຄືນ້ອງຊາຍບ່າວແສນ ຄືວ່າຂອບພະຄຸນຫຼາຍໆ ໂດຍ ເພິ່ນເຈາະນ້ຳບາດານໃຫ້ກັບຜູ້ຫຼັກຜູ້ໃຫຍ່ແມ່ເພັດເດີ ຢູ່ຕ່າງປະເທດ ເຮົາກໍລືມ ຄືວ່າເຈາະນ້ຳບາດານກໍລາວຫັ້ນແຫຼະ ແມ່ເພັດຄືເກົ່າແຫຼະເນາະ ເຈາະນ້ຳ ຂອບບຸນຂອບຄຸນຫຼາຍໆເດີແມ່ເດີ ອັນນີ້ກໍ ເຮົາຊິເຮັດນະ ຈັ່ງ ລືມ ຂໍໂທດຂໍອະໄພ ບ່າວແສນຈັ່ງຊິ ຫຼາຍລ້ານ ສາທຸ ຢູ່ດີມີແຮງ ຖ້າວ່າມື້ເຮັດບົດບັນທຶກນະ ດຽວບ່າວແສນຊິບອກນັດມື້ກັນ ນັດກັບນາຍບ້ານເພິ່ນກ່ອນ ໂດຍ ກໍບໍ່ໄດ້ມີບັນຫາຫຍັງດອກພີ່ນ້ອງ ເຮົາແຄ່ຢາກເຮັດບົດບັນທຶກໄວ້ວ່າ ຢາກໃຫ້ນຳໃຊ້ ຫຼືວ່າຢູ່ຕະຫຼອດໄປຫັ້ນແຫຼະເນາະ ບໍ່ຢາກໃຫ້ມີການຂາຍ ແຕ່ວ່າເຖິງທາງອ້າຍເຮົາຊິບໍ່ຄິດວ່າຊິຂາຍ ແຕ່ວ່າກະທາງຜູ້ໃຫຍ່ເພິ່ນກໍບອກມາແນວນີ້ຫັ້ນນະ ໂດຍ ກໍຕາມຈຸດປະສົງເນາະ ຕາມຈຸດປະສົງເພິ່ນບອກ ອັນນີ້ກໍເປັນດິນພໍ່ມອບໃຫ້ແລ້ວ ມອບໃຫ້ບ່າວສວນ ໂຄດນີ້ ແລ້ວກໍ ເຫັນວ່າໃນອະນາຄົດພາຍໜ້າເຮົາກໍມອງບໍ່ເຫັນເນາະ ແມ່ນ ແຕ່ວ່າກໍໃຫ້ຢູ່ຊີ້ນະ ຜູ້ໃຫຍ່ເຮົາກໍເຮັດໄວ້ປ້ອງກັນໄວ້ ໂດຍ ບໍ່ມີຫຍັງດອກອ້າຍ ບໍ່ເປັນຫຍັງດອກເນາະ ເຮົາກໍຊິອະນາໄມ ປັບປຸງ ໄປຊະບັດນີ້ເນາະ ເວົ້າກັນໄປກັນມາກໍຊິເລີ່ມສັ່ນແລ້ວເດ້ ທາງນີ້ກໍໄດ້ ເລີ່ມມືຊິສັ່ນ ໂດຍ ໂດຍ ສະບາຍດີບ່າວສາລີ ໂດຍ ທາງບ່າວນົງເພິ່ນກໍກຳລັງມາເນາະ ບ່າວນົງ ຝົນຕົກຂະໜາດເນາະທາງນີ້ເນາະ ຕົກຄັກຕົກແນ່ ໂທ້ ແຕ່ເຊົ້າຈົນຮອດແລງ ຖືວ່າແລ້ວເບິດແລ້ວວ່ານ້ອງເອີຍເນາະ ໃຫ້ເພິ່ນໃສ່ຂອບຂ້າງ ແລ້ວກໍໃຫ້ເພິ່ນ ທາງຊ່າງເພິ່ນຂຶ້ນໄປແກ້ໄຂເລື່ອງຫຼັງຄາຮົ່ວເນາະ. ໂອ້ ເຫັນໃນຄລິບວ່າ ອ້າວ ຫຼັງຄາຮົ່ວວ່າຊັ້ນ ເອົ້າ ວ່າເບິ່ງໄປໃຫ້ຊ່າງກ່ອນບັດນີ້ວ່າ ໄປເຮັດແນວໃດໃຫ້ຫຼັງຄາຮົ່ວ ສັງກະສີໃໝ່ໆ ໃຫ້ຫຼັງຄາຮົ່ວເນາະວ່າ. ແກ້ແລ້ວເນາະ. ເອີ ແກ້ໄຂແລ້ວແຫຼະ ເພິ່ນເອົາຊິລິໂຄນໃສ່ ແລ້ວກໍກັບຫັນນັອດລົງໄປອີກ ຍິງນັອດລົງໄປອີກ ວ່າໃຫ້ມັນແໜ້ນກວ່າເກົ່າຊີ້ນະ. ບາງເທື່ອລູກຢາງມັນຍັງບໍ່ທັນໄດ້ໄປແຈບກັບອັນສັງກະສີ ມັນກໍເລີຍເຮັດໃຫ້ຮົ່ວ ບາງເທື່ອກໍເນາະ. ມັນກໍຮົ່ວເປັນບາງຮູແຫຼະ ມັນກໍໄຫຼເຂົ້າຫາກັນເລີຍຊີ້ນະ ພີ່ນ້ອງເອີຍເນາະ. ຫຼາຍບ່ອນນະ ເຈັດແປດບ່ອນ. ໂອ້ ເຈັດແປດບ່ອນ. ແຕ່ວ່າເພິ່ນກໍແກ້ໄຂໃຫ້ແລ້ວແຫຼະ ພີ່ນ້ອງເອີຍເນາະ. ມັນສັງກະສີແບບມັນ ມັນບໍ່ແໜ້ນບໍ່? ມັນແໜ້ນໂພດ. ມັນແໜ້ນໂພດ. ແລ້ວມັນເປັນຈຸກລຸກ ວ່າເຂົາຊິວ່າຈັ່ງຊັ້ນ. ເປັນຂຸມ. ເອີ ເປັນຂຸມ. ອໍ ມັນແໜ້ນໂພດ. ແໜ້ນໂພດ. ມັນແໜ້ນໂພດ ບໍ່ແມ່ນວ່າມັນ ເອີ ສັງກະສີມັນລົງ. ໂອ້ ສັງກະສີມັນຍຸບລົງ. ມັນຍຸບລົງ ແລ້ວມັນກໍເລີຍເປັນຮ່ອງ. ໂດຍ ເປັນຮ່ອງ. ອໍ ລູກຢາງ ບໍ່ຫຸ້ມໄວ້ເນາະ. ອໍ ມາແລງທົດສອບອີກຄືນໜຶ່ງເນາະ. ໃສ່ ກໍບໍ່ຢ້ານດອກ ມາແລ້ວ ໃສ່ຂອບຄຸມຂອບຂ້າງກັນແລ້ວບໍ່ແລ້ວນີ້. ຮັບຜິດຊອບໄປຊື້ ຊິລິໂຄນບໍ່? ຊິລິໂຄນມາໃສ່. ໂອ້ ຊິລິໂຄນປ້ຳໄວ້ແລ້ວແຫຼະ. ເຫັນ FC ແມ່ໆເພິ່ນວ່າຊິລິໂຄນຢ່າງດຽວຊິເອົາຢູ່. ໂດຍ ໄດ້ຍິນຢູ່. ລາວວ່າ ເອົາ ຫຍັງເອົາລົດຊິງມັນຮົ່ວເດ້. ບໍ່ຄິດວ່າຊ່າງບໍ່ເຄີຍມຸງ ຊ່າງກໍຫາກະມຸງອັນນີ້ແຫຼະ. ໂອ້ ບໍ່ເດ້ ເຮົາກໍ ມັນບໍ່ໄດ້ກ່ຽວກັບສັງກະສີໂລຊິງເດ້. ໂດຍ ມັນກ່ຽວກັບຄົນມຸງ. ແມ່ນໆ ກ່ຽວກັບຊ່າງ ຫຼືວ່າຄົນມຸງສີມື. ແມ່ນແລ້ວ ບໍ່ ມັນແມ່ນແລ້ວກໍ ແຕ່ວ່າມັນກໍມີຫຼັກການຂອງມັນຢູ່ ໃນການເຮົາໃສ່ ຕາມຫຼັກມັນກໍຕ້ອງ ເຮົາ ຫຼັງຈາກທີ່ເຮົາຍິງນັອດລົງໄປປຶບ ແລ້ວເຮົາກໍຕິດເລີຍ ເຂົາເຈົ້າຊິຕິດໄວ້ເລີຍ. ບາງເທື່ອມັນກໍເພິ່ນຫັນນັອດ ຫັນນັອດ ແລ້ວກໍມັນຊິຮອດສັງກະສີ ແລ້ວກໍມັນອຽງນັ້ນເດ້. ໂດຍໆ ອັນນີ້ ແລ້ວບໍ່ແລ້ວບາດນີ້ ແຕ່ວ່າເລ່ນລັອດນັອດຮອບບໍ່ແລ້ວບາດນີ້ ບໍ່ມີບັນຫາຫຍັງບາດນີ້ ແໜ້ນຄັກບາດນີ້ ແຈບຄັກແລ້ວ ຕຶງໆຢູ່. ແລ້ວ ແລ້ວໄດ້. ໂອ້ ມາແລ້ວ ທົດສອບອີກຄືນໜຶ່ງ ວ່າຍັງກູ້ໄດ້ເນາະ. ໜັກອີ່ຫຼີໄດ້ຄືນນີ້ນະ. ດຽວຈະໃຫ້ທາງບ່າວສວນເພິ່ນເອົາສີມາທາໆໃສ່ລອງເບິ່ງ. ໂດຍ ໄປລ້າງຄັກໆແດ່ ອ້າຍເດີ ແປງເດີ. ໂດຍ ລອງເບິ່ງຢູ່ຫາ ຈັກກິນແລ້ວບໍ່ເຂົ້ານະ? ຍັງບໍ່? ລອງເບິ່ງຈັກຜາຈັກຢ່າງຢູ່. ລະວັງມື່ນເດ້. ເອົາ ໂທ້ ໃຫ້ກິນເຂົ້າກັບຫຍັງເດ້ອັນນັ້ນ? ຮະ? ປາຊິວ. ໂທ້ ພີ່ນ້ອງເອີຍ ຜູ້ ກິນປາຊິວ. ມາເອີ້ນນະ ບ່າວເດີ ເອົາເດີ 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 ຈ້ຳແຈ່ວ ພີ່ນ້ອງ ເອົາແຊບໆເດີ. ບໍ່ໄດ້ລວກຜັກລວກຫຍັງກິນກັບບໍ່? ອັນນີ້ບໍ່ລວກຜັກແມ່ນກິນກໍໄດ້ ຜັກບົ້ງມັນກໍຫຼາຍໜຶ່ງ. ໂອ້ຍ ກິນງ່າຍຢູ່ງ່າຍດີອີ່ຫຼໍເອີຍເນາະ. ມັນບໍ່ມີແນວກິນນີ້ແຫຼະຕິ. ເອົາ ອົດທົນ ອົດທົນ ຈັກໜ້ອຍກໍແລ້ວ ເຮືອນແລ້ວ ເຮືອນແລ້ວຊານກໍພາກັນ ໂອ້ຍ ພາກັນຫາຢູ່ຫາກິນແນວແຊບໆມາກິນບາດນີ້. ໂດຍ ໂອ້ຍ ແຊບໆ ແຊບໆ ອ້າຍເນາະ. ໂດຍ ເປັນໃດ ເຂົ້ານ້ຳຈຳປາຍັງຢູ່ບໍ່? ເຂົ້ານ້ຳຈຳປາກະຍັງຢູ່ບໍ່ແມ່ກິມ? ຍັງບໍ່ຫຼາຍ. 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 ອັນນີ້ກໍກິນເຂົ້າ ເຂົ້າກັບ ກິນເຂົ້າກັບປາຊິວ. ເອີຍເນາະ ຄົນປາຊິວກິນເຂົ້າ ຜູ້ຫຼັກຜູ້ໃຫຍ່ເພິ່ນເອົາໃຫ້ ບ່າວແສນ ບ່າວລາວ. ເອົາ ພາກັນກິນ ພາກັນກິນບາດນີ້ເດີ. ໂດຍ ຈັກໜ້ອຍພີ່ນ້ອງເອີຍເນາະ ທາງເຮົາກໍຊິ ຈັກວ່າຊິໄດ້ເດີນທາງກັບເລີຍບໍ່ຈັກບາດນີ້ ເພາະວ່າມັນບໍ່ມີຫຍັງແລ້ວບາດນີ້ໄດ໋. ໂດຍ ແລ້ວເບິດແຫຼະ. ເດີນທາງກັບກໍໃຫ້ມາດຸເດີບ່າວເດີ. ແລ້ວເຈົ້າມີແຕ່ອ້າຍ ຄັນວ່ານັ້ນກໍຊິໄປຖາມທາງນາຍບ້ານເພິ່ນເບິ່ງ. ໂດຍ ຄືນ້ອງບອກຫັ້ນແຫຼະ ບອກວ່າ ໂດຍ ເຮົາຊິເຮັດໃບນັ້ນນະ. ໂດຍ ເຮົານັດເພິ່ນມາ. ໂດຍ ນັດເພິ່ນມາ ບ່າວສວນຊິໄປນັດເພິ່ນມາດອກ. ໂດຍ ມື້ໃດກໍໄດ້ ເຂົາວ່ານັ້ນກໍໃຫ້ໂທບອກບ່າວແສນກ່ອນຊີ້ນະ. ໂດຍ ວ່າມື້ນັ້ນມື້ນີ້ເພິ່ນວ່າງມື້ໃດຊີ້ນະ. ໂດຍ ອັນດັບແລກເຮົາຕ້ອງຖາມເພິ່ນ ເພິ່ນວ່າງມື້ໃດ ເພິ່ນວ່າງມື້ໃດກໍເຮົາກໍນັດກັນມາຊີ້ນະ. ໂດຍ ໃຫ້ເພິ່ນມາຂຽນບົດບັນທຶກໃຫ້. ໂດຍ ໂດຍ ມັນກໍຈະມີຢູ່ດອກ ດຽວບ່າວແສນອາດຊິເອົາຕົວຢ່າງໃຫ້ເບິ່ງກ່ອນພີ່ນ້ອງເນາະ. ໂດຍ ມາດອກ ເພາະໃນບ້ານ ເນາະ. ນີ້ແຫຼະພີ່ນ້ອງເອີຍ ນີ້ກໍເປັນບົດບັນທຶກອີກເຮືອນຫຼັງໜຶ່ງ ອັນນີ້ນະ ທີ່ເຮົາເຮັດໄວ້ນະ ເຮົາເຮັດໄວ້ແລ້ວກໍຂຽນໄວ້ແບບຊີ້ແຫຼະ ແລ້ວກໍ ໂດຍ ເຮົາກໍປະທັບຕາໃນບ້ານໃສ່ ຢືນຢັນຊີ້ນະ. ໂດຍ ກໍບໍ່ໄດ້ມີຫຍັງຫຼາຍ ມີແຕ່ເຮັດໄວ້ແບບຊີ້ແຫຼະເນາະ. ໂດຍ ບໍ່ໃຫ້ຂາຍ. ແມ່ນ ໂດຍ ແມ່ນ ຊິເອົາພໍ່ອ້ອຍ ພໍ່ບ້ານພໍ່ອ້ອຍໃນບ້ານກະລາງ ໃຫ້ເພິ່ນອອກມາດອກມື້ນັ້ນ. ໄວ້ໃຫ້ລູກໃຫ້ເຕົ້າແຫຼະຢູ່ຕໍ່ໄປເນາະ. ໂດຍ ແມ່ນລະວ່າແມ່ກິມ. ໂດຍ. ເອົາ ດີໃຈແລ້ວ ທາງຊ່າງເພິ່ນກະເລື່ອງເງິນເລື່ອງຄຳເຮົາກະຈ່າຍເພິ່ນຮຽບຮ້ອຍໄປແລ້ວເນາະອ້າຍເນາະ. ໂດຍ. ທາງອ້າຍກະຖືວ່າທາງຊ່ອຍທາງຊ່າງເຕັມທີ່ພີ່ນ້ອງເນາະ ໂດຍ ຈົນແລ້ວ ຊ່ອຍເຕັມທີ່ ໃນເຮືອນໃນຊານ ແລ້ວ ກະທາງອ້າຍເພິ່ນກະບໍ່ໄດ້ຕິໄດ້ວ່າຫຍັງພີ່ນ້ອງເນາະ ໂດຍ ກະຊ່ອຍຊ່ຳຊ່ອຍໄດ້ເນາະອ້າຍເນາະ. ໂດຍ ເຮົາກະໄດ້ເຮືອນບ່ອນຢູ່ ເປັນເຮືອນເຮົາເອງເນາະ. ໂດຍ. ຄັນຊິວ່າ ຄັນຊິບໍ່ເຮັດກະຄືບໍ່ຄັກ. ໂດຍ ບໍ່ເຮັດກະບໍ່ໄດ້. ດີແລ້ວ ດີແລ້ວອ້າຍເນາະ. ໂດຍ. ເອົາ ສູ້ໆເດີອ້າຍເດີ. ໂດຍ. ເອົາ ໃຫ້ກິນເຂົ້າແລ້ວກ່ອນເນາະພີ່ນ້ອງເອີຍ ກິນເຂົ້າບໍ່ແຊບແລ້ວຈັກໜ້ອຍເນາະ. ໂດຍ ໂດຍ. ມື້ນັ້ນຈັ່ງຊິເອົາພໍ່ບ້ານ ໂດຍ ພໍ່ບ້ານໃຫຍ່ເດີບ່າວເດີ. ໂດຍ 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 ອ້າຍ ພີ່ນ້ອງເອີຍເນາະ ໂທ້ ສຳເລັດແລ້ວ. ໃສ່ນັອດໄປຊິໄດ້ເນາະ ແລ້ວພີ່ນ້ອງເອີຍເນາະ. ເອົາ ໂອເຄ ຂໍຕົວລຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດທຸກທ່ານທຸກຄົນເນາະ ແລ້ວກະຂອບບຸນຂອບຄຸນເນາະ. ກ່ອນອື່ນກະ ເອົາ ກ່ອນອື່ນກະທາງບ່າວແສນພີ່ນ້ອງເອີຍເນາະ ຂອບບຸນຂອບຄຸນທາງຜູ້ໃຫຍ່ເບິດທຸກທ່ານເດີພີ່ນ້ອງເດີເນາະ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ທາງທຸກທ່ານເນາະ ເລີ່ມຕົ້ນກະຄືທາງແມ່ເພັດພີ່ນ້ອງເອີຍເນາະ ແລ້ວກະຊ່ອຍເຂົ້າມາທາງບ້ານບ່າວສວນເນາະ ໃຫ້ສົມສຳເລັດ ທາງແມ່ເພັດ ແລ້ວກະທາງເອື້ອຍບິ້ງ ອ້າຍເພັດເນາະ ແລ້ວກະທາງເອື້ອຍຈູລີ້ເນາະ ແລ້ວກະທາງອ້າຍນວດ ແລ້ວກະທາງແມ່ນາດຢາ ນາທອງໃບ ພີ່ນ້ອງເອີຍເນາະ ສົມທົບກັນເຂົ້າມາເຮືອນຊານຂອງທາງບ່າວສວນ ແຕ່ວ່າຫຼັກໆກະຄືທາງແມ່ເພັດເນາະ ທີ່ວ່າເປັນຫຼັກເຮັດເຮືອນເຮັດຊານຫຼັງນີ້ຈົນສຳເລັດເສັດສິ້ນ ກະຂໍຂອບຄຸນຂອບຄຸນ ຂອບຄຸນຂອບໃຈຫຼາຍໆເດີເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີ ຂໍໃຫ້ຄອບຄົວທາງຜູ້ຫຼັກຜູ້ໃຫຍ່ທຸກທ່ານທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປ ເບິດສູ່ຜູ້ສູ່ຄົນເດີເນາະ. ເອົາ ສຳລັບມື້ນີ້ຂໍຕົວລຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍເນາະ.